ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ວິນຕັນ ປີເຕີ ລັດຖະມົນຕີກະຊວງການຕ່າງປະເທດແຫ່ງນິວຊີແລນ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງໄປຢ້ຽມຢາມນິວຊີແລນຢ່າງເປັນທາງການ ໃນລະຫວ່າງວັນທີ 14 ຫາວັນທີ 15 ພຶດສະພາ 2026. ໃນມື້ວັນທີ 14 ພຶດສະພາ 2026 ນີ້ ທີ່ລັດຖະສະພາແຫ່ງນິວຊີແລນ, ພະນະທ່ານຮອງນາຍົກລັດຖະມົນຕີໄດ້ພົບປະສອງຝ່າຍຢ່າງເປັນທາງການກັບລັດຖະມົນຕີຕ່າງປະເທດຂອງນິວຊີແລນ. ສອງຝ່າຍໄດ້ມີການຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາແຕ່ດົນນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນິວຊີແລນ ທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງ ຕະຫຼອດໄລຍະເວລາກວ່າຫົກທົດສະວັດທີ່ຜ່ານມາ, ນັບຕັ້ງແຕ່ການສ້າງຕັ້ງສາຍພົວພັນການທູດຮ່ວມກັນໃນວັນທີ 17 ກຸມພາ ປີ 1963 ເປັນຕົ້ນມາ, ເຊິ່ງສະແດງອອກໃນການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຂອງທັງສອງປະເທດຢ່າງເປັນປົກກະຕິ ແລະ ການພົວພັນຮ່ວມມືຂອງທັງສອງຝ່າຍໄດ້ມີຜົນສຳເລັດໃນໄລຍະທີ່ຜ່ານມາ. ພ້ອມດຽວກັນນັ້ນ, ທັງສອງຝ່າຍກໍຍັງໄດ້ມີການປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ ເຊັ່ນ ການພັດທະນາທາງດ້ານຊັບພະຍາກອນມະນຸດ, ການເກັບກູ້ລະເບີດທີ່ບໍ່ທັນແຕກ, ການຮ່ວມມືທາງດ້ານພະລັງງານ, ການປົກປັກຮັກສາສິ່ງແວດລ້ອມ, ການຮ່ວມມືທາງດ້ານເສດຖະກິດ, ການທ່ອງທ່ຽວ ແລະ ອື່ນໆ. ໃນໂອກາດຂອງການຢ້ຽມຢາມໃນຄັ້ງນີ້, ພະນະທ່ານ ທອງສະຫວັນ ພົມວິຫານ ກໍໄດ້ພົບປະປຶກສາຫາລືກັບທ່ານນາງ ນີໂກລາ ກຣິກ ລັດຖະມົນຕີຮັບຜິດຊອບວຽກງານການຄ້າ, ສິ່ງແວດລ້ອມ ແລະ ແມ່ຍິງແຫ່ງນິວຊີແລນ, ໄດ້ມີການຢ້ຽມຢາມຂັ້ນຕອນຂອງການດຳເນີນຂອງລັດຖະສະພາ, ຫ້ອງວາງສະແດງການສ້າງຮູບເງົາ, ຫໍພິພິທະພັນແຫ່ງນິວຊີແລນ, ພົບປະພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ທີ່ນິວຊີແລນ ແລະ ພົບປະໂອ້ລົມກັບບັນດານັກສຶກສາລາວທີ່ກຳລັງສຶກສາ ແລະ ຝຶກອົບຮົມຢູ່ທີ່ມະຫາວິທະຍາໄລວິກຕໍເຣຍຂອງເວລລິງຕັນຕື່ມອີກ.